ລະມັດລະວັງ. ອັນນີ້ແມ່ນແຫຼະ. ບົດແຫ້ງແລ້ວ ເຮົາຈະໃສ່ຢາງໝາກອຶລົງອີກ. ແຊບບໍ່? ແຊບ. ເຮົາຕ້ອງສົ້ມກັບນ້ຳແກງມັນຈຶ່ງກິນ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກໍພາເຕື້ອຍເຂົ້າໄຮ່ ມາເບິ່ງເຂົ້າໄຮ່ ເພາະວ່າຕັ້ງແຕ່ເຮົາເຮັດຮົ້ວແລ້ວນີ້ ເຮົາບໍ່ໄດ້ມາເບິ່ງ ກໍເລີຍວັນນີ້ມີໂອກາດເຂົ້າມາເບິ່ງ. ແຕ່ວ່າມື້ນີ້ກໍຝົນຕົກ ຝົນຕົກ ແຕ່ກໍຈຳເປັນຕ້ອງເຂົ້າໄປເບິ່ງກ່ອນ ໄປກວດເບິ່ງຜົນລະປູກເນາະ ວ່າມັນມີຫຍັງທີ່ເສຍຫາຍເນາະ. ຄັນສັດບ້ານບໍ່ມາ ອາດຈະແມ່ນສັດປ່າອີກເນາະ. ມີແຕ່ຕິດຕາມໄປເບິ່ງນຳກັນຫັ້ນແຫຼະ. ຊ່ວງໜ້າຝົນນີ້ ທາງເຮົາຍ່າງເຂົ້າໄຮ່ນີ້ຮົກຂະໜາດ, ແຕ່ວ່າບ່ອນນີ້ແຄ່ແນ່ ບ່ອນຮົກສຸດນີ້ແມ່ນບ່ອນອັນຫຍ້າອ່ອນຫັ້ນ. ຕົ້ນເຂົ້າຂຽວຄັກຂຽວແນ່ທຸກຄົນເອີຍ, ບໍ່ຢາກເວົ້າ ຄວາມມັນງາມ. ມານັ່ງພັກຜ່ອນຢູ່ຖຽງໄຮ່ກ່ອນ ກ່ອນທີ່ເຮົາຈະອອກໄປເບິ່ງ. ໂອ້ ຄືຊິແມ່ນໜູເນາະ ມາກັດອັນຫຍ້າຄາທີ່ເຮົາມຸງ ເຫັນມັນຫຼົ່ນຢູ່ພື້ນນະ. ໜູນ້ອຍນີ້ແຫຼະມາກັດ. ນີ້ ຈັກມັນກັດມັນກິນອີ່ຫຍັງຢູ່ເທິງ. ຖຽງຂອງພວກເຮົານີ້ປຽກເບິດເລີຍທຸກຄົນເອີຍ. ນີ້ ເບື້ອງສົ້ນລຸ່ມເນາະ ຕິດກັບດິນຫັ້ນເນາະ ປຽກ, ແຕ່ວ່າຢູ່ນີ້ກະທຳມະດາເນາະ ບໍ່ປຽກປານໃດ ຢູ່ລະຫວ່າງກາງ. ມັນຍ້ອຍແຕ່ເທິງພຸ້ນແຫຼະເນາະ ມັນໄຫຼຊຶມເຂົ້າໄປ. ແລ້ວກະມີບາງບ່ອນນີ້ມັນຮົ່ວ ນີ້ ບ່ອນນີ້ຮົ່ວ ຜ້າບັດມັນຮົ່ວເນາະ. ຄັນຜ້າບັດບໍ່ຮົ່ວກະບໍ່ຮົ່ວຄືເກົ່າຫັ້ນແຫຼະເນາະ, ແຕ່ວ່າຜ້າບັດນີ້ມັນຮົ່ວ ເຮົາຕອກຕະປູຄັ້ງກ່ອນເນາະ ມັນໄຫຼຕາມຕະປູຫັ້ນ. ອີ່ຕົນດອມໆ ໂຕປຽກໝົດ ມັນມານອນຢູ່ກະລາງຖຽງເລີຍ. ອັນນີ້ກໍເທື່ອທຳອິດທີ່ດອມໆອອກໄປໄຮ່ຕັ້ງແຕ່ມັນເກີດລູກ. ພວກເຮົາກໍຮີບກັບຈັກໜ້ອຍ. ຄັນວ່າເຮົາຢູ່ນີ້ດົນນີ້ ຢ້ານວ່າລູກດອມໆອັນນີ້ມັນຫິວນົມ. ມັນຂວດດິນ ມັນຊິນອນຢູ່ນີ້. ນອນຢູ່ນີ້ແຫຼະ ບໍ່ຕ້ອງໄປ. ຄັນມັນຍ່າງໄປຕາມກາງໄຮ່ນີ້ ແຮງປຽກກວ່ານີ້ອີກ. ເຮົາຊິລົງໄປເບື້ອງລຸ່ມສຸດເນາະ ເບື້ອງທີ່ເຮົາປູກສາລີຫັ້ນ. ເຮົາຍ່າງໄປເບິ່ງ. ດອມໆນີ້ເຫັນເຮົາຍ່າງອອກ ມັນກະຍ່າງອອກ ບໍ່ຍອມຢູ່ໃນກະລາງຖຽງ. ຝົນຕົກອີກແລ້ວທຸກຄົນເອີຍ. ຄິດວ່າຝົນຊິເຊົາຕົກ. ດອມໆນີ້ບໍ່ອຸ່ນອຽນເດ້ ຄັນຝົນຕົກ. ບໍ່ຮູ້ບ່ອນໃດຊິຫຼົບຝົນນີ້. ຫວ່າງກີ້ຊ່ວງເຮົາຍ່າງອອກຈາກບ້ານ ກໍຝົນບໍ່ໄດ້ຕົກ. ຄິດວ່າຝົນຊິເຊົາຕົກແຫຼະ ແຕ່ວ່າເອົາໄປເອົາມານີ້ຕົກອີກ. ກະເອື້ອຍເພິ່ນເສຍຫຍ້າເລີຍ ຫຍ້າທີ່ຄ່ອນຂ້າງສູງ ໂຕຕ່ຳໆກະບໍ່ຕ້ອງເສຍກະໄດ້ນະ. ອີກຢ່າງກະມັນບໍ່ຕາຍ ຕັດແຕ່ໂຕໃຫຍ່ສູງ. ແນວໃດ ເຕະກວດເບິ່ງແລ້ວບໍ່ ແຕ່ລຸ່ມ ແຂງແຮງແລ້ວບໍ່ ແປະບໍ່ໄດ້ເຂົ້າມາ? ຊ່ວງນີ້ນີ້ນະ ແບະນີ້ບໍ່ໄດ້ເຂົ້າດອກ. ສົງໄສແບະກະບໍ່ອອກຫາກິນ ເພາະວ່າຝົນຕົກຕະຫຼອດເນາະ ຕັ້ງແຕ່ເຮົາເຮັດຮົ້ວຢູ່ລຸ່ມຫັ້ນ ຝົນຕົກຕະຫຼອດ ແບະມັນຈະບໍ່ອອກຫາກິນປານໃດ. ແລ້ວອີກຢ່າງກະ ຖ້າວ່າຝົນຕົກໜັກ ນ້ຳຫ້ວຍຫັ້ນຫຼາຍຂຶ້ນ ແບະມັນບໍ່ກ້າຂ້າມດອກຫ້ວຍຫັ້ນ. ເອົ້າ ຂາຍ່າງນີ້ ຝົນຕົກໜັກກະປົກເອົາເສຍຕໍ່. ຕອນເຊົ້ານີ້ຄິດວ່າຝົນບໍ່ຕົກແລ້ວ. ບໍ່ແກະອອກເບິດກະໄດ້ ສ່ຳພໍດີປົກໃສ່ໂຕຫັ້ນນະ. ມັນກວ້າງເດ້ ຜ້າຢາງຫັ້ນ. ໂອ້ຍ ບໍ່ໄດ້ກິນບໍ່ໄດ້ຫຍ້ຳແລ້ວ ສາລີຢູ່ນີ້ນີ້. ບ່ອນນີ້ແຮ່ງຕົ້ນສາລີຕົ້ນນ້ອຍໆ. ດອມນີ້ລົງມາຖ້າຢູ່ລຸ່ມ ຫີນກິ້ງລົງມາແຕ່ເທິງກະໄລ່ຄຸບໄລ່ຄຸບເລີຍ. ມັນບໍ່ຮູ້ຈັກ ຫາ ເຫັນບໍ່? ມັນຄຸບຫີນອີກ ບໍ່ຮູ້ຈັກວ່າອັນໃດຫີນ ອັນໃດໜູ. ໝາກເຜັດເດ້ນີ້ ເຮົາປູກ ສວນສາລີກັບໝາກເຜັດເນາະ ເຮົາປູກປົນກັນ. ສາລີນີ້ອີກບໍ່ດົນເຮົາກໍເກັບກ່ຽວແລ້ວ ສ່ວນໝາກເຜັດນີ້ຕ້ອງໃຊ້ເວລາອີກດົນເນາະ. ນີ້ກໍແມ່ນແລ້ວ ຫຼົກຫຍ້າອອກເລີຍຊະ. ແຕ່ວ່າຫຍ້າຊຸມນີ້ ຖ້າວ່າເຮົາຫຼົກນີ້ ເຮົາຖິ້ມຢູ່ກາງບໍ່ໄດ້ ຕ້ອງໂຍນຖິ້ມຢູ່ແຄມເລີຍເນາະ. ຄັນຖິ້ມຢູ່ກາງນີ້ບໍ່ຕາຍ. ອັນນີ້ບ່ອນທີ່ແບ້ກິນຄັ້ງກ່ອນ ນີ້ ມັນຫັກກິນ. ຕົ້ນຕ່ຳໆເນາະ ມັນຫັກກິນ. ໂຕສູງມັນກະບໍ່ກິນດອກ ເພາະວ່າມັນຢື້ບໍ່ເຖິງ. ໂອ້ ກ້ວຍປ່ານີ້ຂຶ້ນໄວຂະໜາດເນາະ. ຄັ້ງກ່ອນເຮົາກະຕັດແລ້ວແຫຼະ ມາຄັ້ງນີ້ນີ້ຂຶ້ນສູງອີກ. ໂອ້ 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 ໂອ້ຍ ຢ້ານອັນກ້ວຍປ່ານີ້ພໍດີຊິລົ້ມຍ້ອນ. ເກັບເອົາຍ້ອນບໍ່ອຶ. ຄ່ອຍໄປຄ່ອຍມາ ລະມັດລະວັງ. ໄຮ່ໜ້າຜາສູງແບບນີ້ ເຫວຊັນ ເວລາຍ່າງໄປກະຄ່ອນຂ້າງລຳບາກ. ຍຸງຫຼາຍອີ່ຫຼີຢູ່ນີ້ທຸກຄົນເອີຍ ແຮງຊ່ວງຝົນຕົກ ມັນກັດໜ້າຕາເຮົາ. ຖາງຫຍ້າຈາກແຄມກ່ອນ. ຢູ່ກາງນີ້ກໍຮົກຄືກັນ ແຕ່ວ່າເຮົາຍັງບໍ່ທັນເສຍຫຍ້າດອກ. Cenat te kah me lenggerles. ໂອ້ຍ ໂຕມັນເກີດຈາກຕົ້ນແບບນີ້ນີ້ ເຮົາປະຢູ່ກາງກະມັນຕາຍເນາະ ເພາະວ່າມັນບໍ່ມີຮາກ. ຫຍ້ານ້ອຍຫັ້ນ ມັນຊິບໍ່ຕາຍ. ບົ້ງ ຄັນແບບວ່າບ່ອນທີ່ຫຍ້າມັນປົ່ງໜາແບບນີ້ ເຮົາກໍຢ້ານຄືກັນເດ້ ຢ້ານປະເພດງູ ບໍ່ແມ່ນແນວອື່ນດອກ. ກ່ອນເຮົາຊິຈັບຊິດຶງຫຍ້ານີ້ ເຮົາລະມັດລະວັງສຸດ. ເຮົາຊິຍ່າງອ້ອມຮອບເບື້ອງລຸ່ມສຸດຂອງໄຮ່ພວກເຮົາ ເພື່ອເຮົາເບິ່ງວ່າແບ້ມັນມາບໍ່ໃນມື້ກ່ອນໆ. ແຕ່ມັນມາເຮົາກໍບໍ່ເຫັນງ່າຍດອກ ເພາະວ່າຝົນຕົກຕະຫຼອດ ຮອຍເຮົາບໍ່ເຫັນ. ມີແຕ່ເຮົາມາເບິ່ງຕົ້ນເຂົ້ານີ້ແຫຼະ ມັນມາກິນຫຼືບໍ່ ຕົ້ນເຂົ້າ ຕົ້ນສາລີ. ເລື່ອງຮອຍນີ້ເຮົາບໍ່ເຫັນງ່າຍດອກ. ຝົນຕົກບໍ່ຢຸດບໍ່ເຊົາ. ດຳ ດຳ ຂຶ້ນມາ. ມັນຢູ່ແຕ່ຢູ່ລຸ່ມສຸດເຮົາ. ດອມໆນີ້ ເມື່ອມັນມີລູກນີ້ມັນຈ່ອຍ ບໍ່ຄືແຕ່ກ່ອນ. ແຕ່ກ່ອນຕຸ້ຍເດ້. ຕົ້ນເຂົ້ານີ້ບາງຕົ້ນມັນເຫຼືອງແລ້ວທຸກຄົນເອີຍ. ຍ່າງໄປເລີຍ ໄປຕາມແຄມນີ້ແຫຼະ. ເອົາເຕືອຍນີ້ຂຶ້ນໄປຕັດເລີຍ ອັນນັ້ນຫຍ້າທີ່ມັນເກີດທີ່ຄ່ອນຂ້າງສູງ ມັນເກີດຈາກກະຕໍມັນແຫຼະທີ່ຄ່ອນຂ້າງສູງ. ນີ້ ເຄືອແບບນີ້ ມັນມັກເກາະມັກກ່ຽວໃສ່ຕົ້ນເຂົ້າ. ນີ້ ມີໂອກາດເດ້ ຕົ້ນເຂົ້າມັນຕາຍ. ດີແທ້ແບບນີ້ແຫຼະ ນີ້ ບໍ່ຕ້ອງຕັດເລີຍຊະ ມີແຕ່ເຮົາຫັກລົງ ມັນຈຶ່ງບໍ່ສາມາດປົງໄດ້. ແບບວ່າເຮົາຕັດປຸດ ມັນກະແຕກຂຶ້ນມາງ່າຍ. ເອົາໃບໝາກອຶຍັດ ເຮົາເກັບແຕ່ຍອດໝາກອຶ. ສາລີກໍຍັງບໍ່ທັນມີຜັກໃຫຍ່ດອກ. ອີກຢ່າງກໍໂຕມື້ວານນີ້ກໍຍັງຫຼາຍ ເຮົາປະຢູ່ເຮືອນ ເກັບແຕ່ຍອດໝາກອຶພໍ. ອັນນີ້ກໍເບ້ຍໝາກເຜັດທີ່ແມ່ປູກ ກໍຄ່ອນຂ້າງງາມຢູ່ເດ້ ຕົ້ນມັນ. ແມ່ລົງມາປູກເທື່ອດຽວນີ້ແຫຼະ ແມ່ລົງມາໃຫ້ຢູ່ນີ້ ເພິ່ນລົງມາປູກແຕ່ໝາກເຜັດ ຂຽວອຸ້ມທຸ່ມທຸກຄົນເອີຍ. ຄັນແບບນີ້ຕະຫຼອດໄປຮອດເດືອນ 9 ເດືອນ 10 ນີ້ ໂອເຄຢູ່ເນາະ ມີກຳລັງໃຈ. ອັນນີ້ແບ້ແລ້ວມາກັດກິນ ແຕ່ວ່າມັນກິນດົນແລ້ວ ນີ້ ມັນກິນໃບສາລີ. ວ້າວ ອັນນີ້ນີ້ໜູພຸກມາກິນ. ບໍ່ແມ່ນແບ້ໂຕນີ້ ມັນກັດ ເຫັນບໍ່? ດອມໆ ມາດົມກິ່ນມັນ. ຄັນໂຕໃໝ່ໆ ມັນກິນ ດອມໆ ຮູ້ ແຕ່ວ່ານີ້ດົນແລ້ວ ອີກຢ່າງຝົນຕົກມັນກະບໍ່ຄ່ອຍມີກິນປານໃດເນາະ ກິນໜູ. ອັນນີ້ແມ່ນແຫຼະ ໜູມາຂວດກິນຮາກເຂົ້າ. ອັນນີ້ຕົ້ນຄາເນາະ ເຮົາຊິດຶງອອກ. ນີ້ ຢູ່ນີ້ມັນມາກິນ ນີ້ທຸກຄົນເບິ່ງ ສາລີມັນຮັກກິນ ແຕ່ວ່າບໍ່ແມ່ນໂຕມັນມາໃໝ່ ໂຕຄັ້ງກ່ອນຫັ້ນແຫຼະ ໂຕເຮົາເຫັນຄັ້ງກ່ອນ. ສາລີມັນຫັກແລ້ວ. ມັນກໍຮູ້ຈຸດບ່ອນໃດມີສາລີຢູ່ຫັ້ນ ມັນມາກິນ. ຕົ້ນເຂົ້າມັນກໍບໍ່ຄ່ອຍໄດ້ກິນປານໃດ. ຕົ້ນສາລີ ໃບສາລີມັນມັກກິນ. ໝາກແຕງໜ່ວຍໜຶ່ງ ແຕ່ວ່າມັນເຫຼືອງແລ້ວ ເກັບເອົາເລີຍຊະ. ວ້າວ ທຸກຄົນ ໜູມາກິນ ແບ້ຫັກລົງ ໜູອີກມາຈັດການ ຜັກອ່ອນໆ ມັນມາກິນເລີຍນີ້. ອັນນີ້ອີກ. ເຮົາຍັງບໍ່ທັນເກັບ ບໍ່ທັນກິນ ແບ້ກັບໜູມາກິນກ່ອນ. ເອົາໝາກແຕງຍັດໃສ່ກະພາ. ເຕີຍເພິ່ນຕັດຖິ້ມເລີຍ ຕົ້ນທີ່ມັນຫັກມັນລົ້ມແລ້ວ. ນີ້ ຕົ້ນຊຸມນີ້ກໍຕັດອອກເບິດເລີຍ. ມັນຫັກແລ້ວນີ້ ເຮົາກໍບໍ່ໄດ້ກິນດອກ ພຽງມັນເກະກະໃສ່ຕົ້ນເຂົ້າ. ບໍລິເວນນີ້ນີ້ເສຍດາຍ ມັນມີແຕ່ກ້ອນຫີນຫຼາຍນີ້. ຖ້າວ່າບໍ່ມີກ້ອນຫີນຫຼາຍນີ້ ເຮົາສາມາດປູກເຂົ້າໄດ້ນີ້. ໂອ້ ເຂົ້ານີ້ງາມເນາະ ບ່ອນມັນຫຼຸບແບບນີ້. ເບິ່ງບ່ອນທີ່ເຮົາສາມາດປູກໄດ້ຫັ້ນກະຂຽວຄັກຂຽວແນ່. ຊອກເບິ່ງໝາກແຕງຊິມີໝາກຫຼືບໍ່. ດອກມັນຫຼາຍຂະໜາດໃດ ດອກໝາກແຕງ ແຕ່ວ່າໝາກນີ້ເຮົາບໍ່ຄ່ອຍເຫັນ. ໝາກອຶ ເຮົາເກັບສ່ຳພໍດີກິນ ເກັບສ່ຳນີ້ໄດ້ກິນສອງຄາບແລ້ວ. ເກັບແຕ່ໝາກອຶນີ້ແຫຼະ ສາລີນີ້ແມ່ເຕີຍເພິ່ນເອົາ ມັນຍັງອ່ອນໆ ກໍນີ້ມັນຫັກ ຖ້າວ່າມັນບໍ່ຫັກລົງນີ້ ເຮົາຈະບໍ່ເກັບ. ຄັນເຮົາບໍ່ໄດ້ເຮັດສວນນີ້ ບໍ່ໄດ້ກິນໝາກແຕງເດ້ ສະເພາະຢູ່ໄຮ່. ແຄ່ໃນເຮົາເຮັດສວນສາລີ ປູກໝາກແຕງ ໝາກອຶ ຈຶ່ງໄດ້ກິນ. ຢູ່ນີ້ນີ້ໝາກແຕງມີແຕ່ສາມໜ່ວຍ ເຮົາເກັບ. ຈົ່ງຫາເອື້ອຍເພິ່ນກິນເບິດເລີຍ ເຮົາກິນສ່ຳນີ້ພໍລະ. ຕອນນີ້ກະມາຮອດບ້ານ ກະຊິເຮັດອາຫານທ່ຽງກິນ. ຄ້າງໝໍ້ໄວ້. ສຳລັບອາຫານຕອນທ່ຽງວັນນີ້ນີ້ແມ່ນເຮົາຊິເຮັດຕົ້ມອັນຍອດໝາກອຶໃສ່ໝາກແຕງ ບໍ່ມີຜັກແນວອື່ນ. ນ້ຳຟົດແລ້ວ ເຮົາໃສ່ຊີ້ນແຫ້ງກ່ອນ ໃສ່ຊີ້ນແຫ້ງລົງ ໃສ່ໝາກແຕງອີກ. ຟົດແຫ້ງແລ້ວ ເຮົາຈະໃສ່ຍອດໝາກອຶລົງອີກ ໃສ່ນ້ຳປາອີກ. ອັນນີ້ນ້ຳປາ ໂຕເມື່ອກີ້ນີ້ປາແດກ. ໃສ່ສ່ຳນີ້ແຫຼະ ຢ້ານມັນເຄັມ. ໃສ່ຜັກອີ່ຕູ່ ໃສ່ຫອມບົ່ວ ຄົນເລີຍບາດນີ້. ສຳເລັດ ເຮົາຈັດພາເຂົ້າຕອນທ່ຽງເນາະ ໄດ້ແຕ່ສ່ຳນີ້ແຫຼະ ໝາກແຕງ ແຈ່ວ ແຈ່ວຜັກອີ່ຄູໃສ່ຂີງ ແລ້ວກະແກງເນາະ. ອັນນີ້ສາລີທີ່ເຮົາຕົ້ມ ໜັງສອງເສັ້ນ. ຕອນນີ້ພວກເຮົາກະມານັ່ງກິນເຂົ້າຢູ່ເທິງເຮືອນໃຫຍ່ ເພາະວ່າຢູ່ເຮືອນຄົວຫັ້ນມັນສັບສົນ ເຂົາເຈົ້າເປີດເພງ. ສ່ວນແມ່ນີ້ຂຶ້ນໄຮ່ໃກ້ບ້ານເນາະ ຂຶ້ນໄປເກັບອັນໝາກນັດ. ແຕ່ພວກເຮົາກິນເຂົ້າກ່ອນ ເຮົາຈົ່ງໄວ້ໃຫ້ແມ່ແລ້ວ. ເອົາ ມາ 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 ມາກິນເຂົ້າທ່ຽງນຳກັນ. ມາພີ່ນ້ອງ ມາກິນເຂົ້າທ່ຽງ. ນ້ອງພອຍເຊີນ ເຊີນ FC ມາ ມາ ມາກິນເຂົ້າທ່ຽງນຳກັນ. ເຂົ້າມາກິນ ສາລີຕົ້ມ. ຈ້າ ໄປ ຢູ່ຫາໄປ. ລອງໆ. ຂົ້າໄຮ່ວັນນີ້ເຮົາກໍຂຶ້ນມາຢູ່ນີ້ ເຫັນເຮົາກິນເຂົ້າຢູ່ນີ້ ເຮົາກໍຂຶ້ນມາ. ກໍລາວກໍຈາ ມັນກໍຈຳປາກາ. ແຊບບໍ່? ແຊບ. ແຊບ ສາລີທີ່ເຮົາຕົ້ມ. ກິນ ກິນ ກິນໃຫ້ໝົດໃຫ້ອີ່ມ. ກິນເຂົ້າແລ້ວມາກິນສາລີອີກ. ນ້ອງພອຍອີ່ມແລ້ວບໍ່? ອີ່ມ. ອີ່ມແລ້ວ. ລ້ຽງດອມໆ. ບາງທີນີ້ເຮົາໃຫ້ແຕ່ເຂົ້າລ້າໆ ມັນບໍ່ກິນ. ເຮົາຕ້ອງສົມກັບນ້ຳແກງມັນຈຶ່ງກິນ.